ອຸ້ມລູກມາແຕ່ໃສ? ໄດ້ບັກຫຸ່ງ ໄດ້ບັກຫຸ່ງນ້ອຍເນາະ. ເມຍລາວຕາຍປະ ລາວລ້ຽງລູກສາມຄົນ ຕຳເຂົ້າກິນເອງບາດນີ້ເນາະ. ຕະປອດ ຕະປອດເນາະ. ເອີ ຫົກຄົນ ຫຼານນັ້ນນະ ລູກຫຼານ ໂດຍ ຫົກຄົນ ຫຼານຫົກຄົນ. ປາ ສາຍພັນນີ້ ສາຍພັນປູກຢູ່ໄຮ່ກໍໄດ້ ໄດ້ນີ້ໄດ້. ສະບາຍດີ ສະຫວັດດີ ໃນຍາມສາຍໆ ຕອນນີ້ເວລາ 10 ໂມງເຊົ້າເນາະທຸກຄົນເນາະ. ຕອນນີ້ວາລັດຢູ່ທີ່ໝູ່ບ້ານອາຫໍ ເຂດຊົນນະບົດອີກແຫ່ງໜຶ່ງຂອງເມືອງເຊໂປນ ແຂວງສະຫວັນນະເຂດເນາະ. ພາທຸກຄົນມາເລາະມາທ່ຽວ ມາຊົມເບິ່ງບັນຍາກາດວິຖີຊາວບ້ານ ວິຖີຊີວິດຢູ່ໃນເຂດນອກໆ ທາງທິດຕາເວັນອອກສຽງເໜືອຂອງເມືອງເຊໂປນ ແຂວງສະຫວັນນະເຂດເນາະ ສປປ ລາວເດ້. ມື້ນີ້ຖືວ່າອາກາດນີ້ກະບໍ່ຮ້ອນບໍ່ໜາວ ພໍດີພໍດີເນາະ ໜ້າຈະປະມານ 20 ອົງສາຕອນນີ້ 20 21 22 ນີ້ແຫຼະ ປະມານນັ້ນແຫຼະ. ນີ້ບັນຍາກາດໝູ່ບ້ານອາຫໍເນາະ ເປັນໝູ່ບ້ານນ້ອຍໆ ຊາວບ້ານຕອນນີ້ກຳລັງໄປຂຸດມັນ ກົ້ນມັນຢູ່ເທິງພູ ເປີ້ນພູເຕັມເລີຍທຸກຄົນ ເຫັນບໍ່? ແຕ່ວ່າເບິ່ງຜ່ານກ້ອງນີ້ອາດຈະບໍ່ເຖິງເນາະ ແຕ່ວ່າເບິ່ງດ້ວຍຕາເປົ່ານີ້ອາດຈະເຫັນ ໂອ້ ຄົນປະມານ 20 ຄົນນີ້ແຫຼະ ເຂົາເຈົ້າໄປກົ້ນມັນຊ່ອຍກັນນະ. ສ່ວນຫຼາຍແຖວນີ້ນີ້ຈະບໍ່ໄດ້ຈ້າງກັນເນາະ ສ່ວນຫຼາຍຈະໄປເອົາແຮງກັນ ຊ່ວຍກັນ. ມື້ນີ້ຂ້ອຍໄປຊ່ວຍເຈົ້າ ມື້ໜ້ານະເຈົ້າມາຊ່ວຍຂ້ອຍ. ຢູ່ນີ້ຄົນຫຼາຍແຮງເລີຍພີ່ນ້ອງເອີຍ. ເຂົາເຈົ້າມາຊື້ມາຂາຍຫຍັງເນາະຕອນນີ້ ນີ້ ເພິ່ນມາຂາຍຫຍັງນະ? ເພິ່ນມາຂາຍຫຍັງນີ້? ຂາຍຂະໜົມ ຂະໜົມເຂົ້າປຽກ. ໂອ້ ແນ່ ເງິນລົ້ນແລ້ວ. ແລະ ໂຕນີ້ຄືແຂມວັດຖຸດິບຈາກທຳມະຊາດ ຫຼືວ່າດອກຫຍ້າພືດປ່າ ທີ່ສາມາດສ້າງລາຍໄດ້ໃຫ້ແກ່ທ້ອງຖິ່ນນີ້. ໂຕນີ້ອາດຈະເອົາໄປຜະລິດເຮັດໄມ້ຝ້ອຍ ຫຼືວ່າເຮັດໄມ້ກວາດພື້ນ. ອັນນີ້ແມ່ຄ້າມາແຕ່ໃນເມືອງ ເພິ່ນມາຂາຍເຄື່ອງຂາຍຂອງ ຂາຍເຂົ້າຕົ້ມຂະໜົມ ແນວຢູ່ແນວກິນ. ແນ່ ຄັກເວີຍ. ໂອ້ ຄັກໆໆໆເນາະ. ໂອ້ ສຸດຍອດເວີຍ. ອໍ ໄດ້ຂະໜົມເນາະ ໝໍນັ້ນເນາະ. ໝໍນີ້ໄດ້ແກ່ເນາະ ໄປບີບໄລ່ງົວຄັກເລີຍ. ແນ່ ເປັນໝູ່ບ້ານທີ່ສວຍງາມທີ່ສຸດເລີຍທຸກຄົນເອີຍ. ມີສາຍຫ້ວຍນ້ອຍໆໄຫຼຜ່ານໃຈກາງຂອງໝູ່ບ້ານເລີຍ. ນີ້ ພາລູກພາຫຼານມາ. ໂອ້ ຜົມຄືຝຣັ່ງເລີຍພຸ້ນນະເນາະ. ລູກເຈົ້າຄືຝຣັ່ງເລີຍເນາະ. ແອຟຣິກາເລີຍ ຜົມສີຫຍອງໆ ແລ້ວກະແດງໆ. ອັນນີ້ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຕຣີ ຄວາຍລົງມາກິນນ້ຳຢູ່ນີ້. ນີ້ ເປັນສາຍນ້ຳທີ່ໄຫຼມາແຕ່ພຸ້ນແຫຼະ ເຂດດິນແດນຂອງຈຸດສຸມລະໂກ. ແຖວນີ້ຖືວ່າລະດູຮ້ອນ ລະດູຮ້ອນນີ້ຈະມີຄົນລົງມາໃຊ້ນ້ຳໃຊ້ໃນ ອາບນ້ຳໃນຢູ່ນີ້ຫຼາຍແຮງ. ໂອ້ ເດັກນ້ອຍເປົ່າແກພີ່ນ້ອງເອີຍ. ສຸດຍອດເລີຍ ສວຍງາມວິຖີຊີວິດຕາມທ້ອງເລື່ອງ. ໂອ້ ຄັກຫຼາຍ. ເປັນໝູ່ບ້ານທີ່ວ່າບໍ່ກວ້າງປານໃດ ປະມານ 30 ຫຼັງຄາເຮືອນແຫຼະພີ່ນ້ອງເອີຍ. ແຕ່ວ່າທີ່ໜ້າປະທັບໃຈທີ່ສຸດຄືແມ່ນ້ຳນີ້ແຫຼະ. ແມ່ນ້ຳນີ້ໄຫຼຜ່ານໃຈກາງຂອງໝູ່ບ້ານ ສວຍ. ອັນນີ້ຄືສວນຜັກ ແລ້ວກະສວນຢາສູບ ເຂົາເຈົ້າປູກເພື່ອສົ່ງຂາຍໃຫ້ຫວຽດ. ພໍ່ຄ້າຫວຽດມັກມາຊື້ ຈະມີບັກແຕງນຳສອງສາມເຄືອຢູ່ແຈພຸ້ນ ແລ້ວຈະມີຕົ້ນນ້ອຍໜ້ານຳອີກເດ້ນີ້. ສ່ວນຫຼາຍກະປູກແລ້ວກະສູບເອງແດ່ ປະເພດຢາສູບນີ້ ເປັນຢາທີ່ວ່າປູກຕາມທຳມະຊາດແບບນີ້ແຫຼະ. ເຂົາເຈົ້າສ່ວນຫຼາຍຈະບໍ່ໄດ້ໃຊ້ປຸຍເຄມີເດ້. ອັນນີ້ຫອມຕົ້ນ ຫອມຊີ ໂຕນີ້ຜັກກາດ. ສ່ວນຫຼາຍຈະໃຊ້ແຕ່ມູນແບ້ແຫຼະ ມູນແພະ ມູນແບ້ນີ້ແຫຼະ. ອັນນີ້ບອນ ພືດຊະນິດນີ້ສາມາດນຳມາປຸງແຕ່ງເປັນອາຫານ ເປັນເອາະເປັນຫຼາມ ອາຫານພື້ນບ້ານນີ້ແຫຼະ ກະແຊບຢູ່ໄດ໋. ຕົ້ມໃຫ້ມັນຈືດໆ ຖ້າວ່າຕົ້ມບໍ່ຈືດມັນກໍຈະຄັນຄໍ. ເຂົາເຈົ້າຈະມາອ້ອມມາແກງ ມາຕົ້ມໃສ່ກັບກະດູກໝູ. ແລະຈຸດຟາກເບື້ອງນີ້ກໍມີສວນຜັກ ສວນເຂົ້າໂພດ ມີປູກໂຕມາໂຕ້ນຳອີກເດ້. ພາສາລາວວ່າໝາກເລັ່ນ ພາສາໄທວ່າມະເຂືອເທດ ເຂົ້າໂພດ ແລ້ວກະຜັກຫອມ ອັນນັ້ນ ຜັກບົ່ວເລີຍ ຫອມຕົ້ນຫັ້ນນະ. ແລ້ວກະຜັກກາດທຳມະດານີ້ ແລ້ວກະໂຕນີ້ນີ້ ປາດ ໃບຢາສູບນີ້ກໍນິຍົມປູກຂະໜາດເລີຍແຖວນີ້ເດ້. ເຂົາເຈົ້າຂາຍກິໂລໜຶ່ງແພງໄດ໋ ເປັນ 2-3 ແສນກີບພຸ້ນແຫຼະ ຄືວ່າປະມານນັ້ນແຫຼະ ບັດມັນ ເວລາມັນແຫ້ງແລ້ວນະ. ແລ້ວກໍຜັກອີຄູນຳ. ບັນຍາກາດຈຸດນີ້ຄືຕາກແຂມເຕັມເລີຍ. 10 ໂມງປາຍແລ້ວຕອນນີ້ 11 ໂມງຍັງແລ້ວໄດ໋ນີ້. ຕາກປະມານ 2-3 ວັນແຫ້ງແລ້ວກໍເລາະຂາຍໃຫ້ພໍ່ຄ້າໃນເມືອງ ກິໂລໜຶ່ງສ່ວນຫຼາຍຈະຢູ່ໃນ 20,000 ກີບ ປະມານ 30 ບາດໄທ ຫຼືວ່າປະມານ 0.9 ໂດລາສະຫະລັດ. ຈຸດນີ້ຄືເປັນຈຸດສູນລວມບ່ອນຕຳເຂົ້າດ້ວຍຄົກມືຂອງຊາວບ້ານ. ນີ້ ຄົກຈົນເລີ່ມມາມາບແລ້ວພີ່ນ້ອງເອີຍ. ໂອ້ ໂຕນີ້ເປັນຄົກ ຄົກໃຫຍ່ກວ່າກັນ ຄົກໃຫຍ່ກວ່າຄົກເມື່ອກີ້ນີ້. ແລະອັນນີ້ຄືສາກເດ້ ສາກຕຳບາດນີ້ ສາກຕຳຈະມີສອງສາມອັນ ຈະມີໂຕນີ້ແດ່ນີ້ ໂຕນີ້ອັນໜຶ່ງ. ເປັນໝູ່ບ້ານທີ່ວ່າງຽບສະຫງົບດີເດ້. ອາຊີບຫຼັກຂອງຄົນພາຍໃນໝູ່ບ້ານກໍຄືການເຮັດສວນປູກເຂົ້າໄຮ່ ເຮັດສວນປູກມັນຕົ້ນ ຫຼືວ່າມັນສຳປະຫຼັງ ແລ້ວກໍເຮັດສວນປູກກ້ວຍນ້ຳວ້ານີ້ ຫຼັງບ້ານນີ້ ກ້ວຍນ້ຳວ້າໄດ້ເຕັມເລີຍ. ເຮືອນຊານບ້ານຊ່ອງຫຼາຍຄົນກະຈະເຮັດດ້ວຍແປ້ນ ແລະຫຼາຍຄົນກະຍັງຄົງເຮັດດ້ວຍໄມ້ໄຜ່. ພາສາທ້ອງຖິ່ນແຖວບ້ານຂ້ອຍເອີ້ນວ່າໄມ້ເຮ້ຍ ຝາໄມ້ເຮ້ຍ. ອຸ້ມລູກມາແຕ່ໃສ? ໄດ້ບັກຫຸ່ງ ໄດ້ບັກຫຸ່ງນ້ອຍເນາະ. ໂອ້ ບໍ່ໄດ້ໄປອັນນັ້ນນຳເຂົາບໍ່ມື້ນີ້? ບໍ່ໄດ້ໄປກົນມັນນຳເຂົາບໍ່? ຈັກຄົນລູກເຈົ້າ? ຜູ້ດຽວນີ້ ກຳລັງສ້າງຄອບຄົວໃໝ່. ຈຸດນີ້ນ້ຳບາດານຍັງອອກຢູ່ບໍ່? ນ້ຳຢູ່ນີ້ ຍັງອອກຢູ່ ອອກຢູ່ເນາະ. ໂອ້ ນີ້ ໂອນວິຊັນ ການກໍ່ສ້າງບໍ່ບາດານ ສະໜັບສະໜູນໂດຍໂຄງການຫຍັງ AHW ບໍ່ ພາຍໃຕ້ການສະໜັບສະໜູນຂອງສະຫະພາບຢູໂຣບ. ໝາເຫົ່າຫຼາຍພີ່ນ້ອງເອີຍ ໝາມັກເຫົ່າ. ໂອ້ ແຖວນີ້ລົມລື່ນດີເນາະ. ຈຸດນີ້ມີອີກຄົກໜ່ວຍໜຶ່ງ ຈຸດນີ້ ນີ້. ໂອ້ ສາກຫຼາຍອັນເນາະ ມີສີ່ຫ້າອັນ. ປາໂທ້ ຜັກເຕັມເລີຍ. ຜັກກາດງາມຄັກເນາະ. ເພິ່ນປູກໃສ່ຜຸຍບໍ່ນີ້? ໃສ່ຜຸຍນຳບໍ່? ໂອ້ ໃສ່ຝຸ່ນເນາະ ຝຸ່ນທຳມະຊາດ. ຮອດແລ້ວນີ້ເຮືອນເຈົ້າ. ໂອ້ ພໍ່ເດັກນ້ອຍໄປໃສມື້ນີ້? ຊື້ກ້ວຍ ໄປຊື້ກ້ວຍ. ໂອ້ ເພິ່ນມີສາມີເປັນພໍ່ຄ້າເນາະ ໄປຊື້ກ້ວຍ. ຈຸດນີ້ຖືວ່າເປັນຈຸດໜຶ່ງອີກທີ່ມີການປູກຜັກຫຼາຍນີ້ ເປັນຂອງແຕ່ລະຄອບຄົວເດ້. ສ່ວນຫຼາຍແຖວນີ້ຈະເປັນບໍລິເວນຫ້ວຍນີ້ ຫ້ວຍ ຫຼືວ່າສາຍນ້ຳ ດິນແຖວນີ້ຈຶ່ງມີການທັບຖົມໃນທຸກໆປີ. ສາຍນ້ຳພັດເອົາຝຸ່ນ ເຊາະໄຫຼເອົາຝຸ່ນມາ ຈຶ່ງເຮັດໃຫ້ຜັກເຂົາເຈົ້າປູກງາມ ບັນດາຜັກພືດພັນນານາທີ່ເຂົາເຈົ້າປູກ ລວມທັງຢາສູບ ໃບຢາສູບ ນີ້ ເຕັມໝົດເລີຍແຖວນີ້. ປາໂທ້ ມີດອກໄມ້ງາມໆ ດອກເຈ້ຍເດ້. ສຸດຍອດເລີຍ. ແຖວນີ້ເປັນຕາໜ້າມາທ່ຽວຊົມ. ໃນສະໄໝກ່ອນຈະມີແຕ່ໄມ້ໄຜ່ເຮັດເຮືອນ ສ້າງເຮືອນສ້າງບ້ານ. ໝາຫຼາຍອີ່ຫຼີ ສຸນັກຫຼາຍຂະໜາດເລີຍ. ຜູ້ຊາຍຕຳເຂົ້າຢູ່ຫັ້ນ ດຽວຈະພາທຸກຄົນໄປເບິ່ງ. ໂອ້ ເຮືອນຫຼັງນີ້ເຮືອນແປ້ນຢ່າງດີ ເຮືອນແປ້ນເຮືອນໄມ້ຢ່າງດີເດ້. ການສ້າງບ້ານນີ້ຈະມີແຕ່ໄມ້ໄຜ່ ແລ້ວກໍມຸງຫຍ້າ. ຕົກມາສະໄໝນີ້ຈຶ່ງມີໄມ້ແປ້ນ ເລື່ອຍໄມ້ແປ້ນ ແລ້ວກໍຊື້ສັງກະສີຢູ່ໃນເມືອງພຸ້ນແຫຼະມາມຸງ. ສຳບາຍດີເດີພໍ່ເດີ. ສຳບາຍດີ. ຕຳເຂົ້າເນາະ. ປົກກະຕິເຮົາເຫັນແຕ່ຜູ້ຍິງຕຳເຂົ້ານະ. ເຮົາເຫັນໝູ່ບ້ານນີ້ເປັນໝູ່ບ້ານທີສອງແລ້ວທີ່ຜູ້ຊາຍຕຳເຂົ້າ. ໝູ່ບ້ານທີໜຶ່ງນະ ເຮົາເຫັນຢູ່ເມືອງນອງ ບ້ານອາລວຍຢູ່ເມືອງນອງ ຜູ້ຊາຍຕຳເຂົ້າ ເມຍລາວຕາຍພຸ້ນນະຮະ. ເມຍລາວຕາຍປະລາວລ້ຽງລູກສາມຄົນ. ລາວຈຳເປັນຕ້ອງໄດ້ຕຳເຂົ້າເອງ. ບ້ານທີໜຶ່ງຫັ້ນນະ ບ້ານທີສອງລະໝູ່ບ້ານນີ້ແຫຼະ ເຮົາເຫັນຜູ້ຊາຍຕຳເຂົ້າ. ແມ່ເພິ່ນໄປໃສ? ເມຍເຈົ້ານະພໍ່? ບໍ່ມີ. ເຈົ້າບໍ່ມີເມຍ? ໂອ້ ເພິ່ນບໍ່ມີເມຍເດ້ພີ່ນ້ອງເອີຍ. ນີ້ຫຼັງບ້ານກໍມີບໍ່ນ້ຳບາດານ. ໂຄງການຫຍັງມາເຮັດໃຫ້ນ້ຳບາດານອັນນີ້? ໂອ້ ໂຄງການຂອງທ່ານເກຍ ອຸສິດທິເດດ ນັກທຸລະກິດແຂວງສະຫວັນນະເຂດ ມາຊ່ວຍເຫຼືອ. ເພິ່ນມາຊ່ວຍເຫຼືອບໍ່ນີ້? ຊ່ວຍເຫຼືອລ້າໆບໍ່? ຄິດວ່າເສຍເງິນ ບໍ່ໄດ້ເສຍເງິນບໍ່? ເພິ່ນເຮັດໃຫ້ຟຣີ ເຮັດໃຫ້ລ້າໆເນາະ. ຄືຕ້ອງເອົານ້ຳລາຍໃສ່ບໍ່? ຄືເອົານ້ຳລາຍໃສ່ນະ ບ່ອນອັນນັ້ນນະ ບ່ອນມືອະ ໃຫ້ມັນມັນ ໃຫ້ມັນແໜ້ນເນາະ. ໂອ້ ໃຫ້ມັນຟືດເນາະ ໃຫ້ຈັບຍຶດເກາະໄດ້ດີເນາະ. ໂອ້ ບໍ່ເຄີຍໄດ້ເມຍຈັກເທື່ອບໍ່ ຫຼືວ່າມີແລ້ວປະກັນ? ບໍ່ ແຕ່ນ້ອຍ ແຕ່ນ້ອຍບໍ່ໄດ້ເມຍເລີຍ. ຕາມເຂົາຄິດເອງບັດນີ້ເນາະ ບໍ່ໄດ້ເອົາເມຍ. ນີ້ເຮືອນນີ້ເຂົາເຮັດຊ່ວຍລັດ. ໂອ້ ເຮືອນຫຼັງນີ້ລັດຖະບານເຮັດຊ່ວຍໄດ໋ນີ້ ຊ່ວຍເຫຼືອເພິ່ນ. ໂອ້ ນີ້ເດ້ ທຸກລະຍາກ ທຸກລະງ່າຍມັນບໍ່ມີລະ. ຂອບໃຈເດີພໍ່ເດີ ຂອບໃຈ ຂອບໃຈ. ຈຸດນັ້ນເລົ້າເຂົ້າຕົວນີ້. ການນຸ່ງຖືຂອງຄົນໃນຊົນເຜົ່າຕະລີນີ້ ປົກກະຕິຈະນຸ່ງສິ້ນ ຜ້າຖົງຫັ້ນນະ ຜ້າຖົງຜ້າສິ້ນ. ແຕ່ວ່າຍຸກນີ້ສະໄໝນີ້ເນຍກະ ໄວລຸ້ນຍິງສາວກໍຈະຫັນມາໃສ່ ໂສ້ງຂາຍາວ ຫຼືວ່າກາງເກງຫັ້ນລະ ແທນຜ້າຖົງຜ້າສິ້ນ. ນອກຈາກມື້ວັນງານ ວັນງານປະເພນີຫຍັງຕ່າງໆ ວັນງານແຕ່ງງານແຕ່ງດອງບໍ ງານບຸນລະປືບ ເຂົາເຈົ້າຈະນຸ່ງຜ້າສິ້ນຜ້າຖົງ. ຖ້າວັນປົກກະຕິນີ້ກະເຫັນແຕ່ເຂົາເຈົ້າມັກໃສ່ກາງເກງ ໃສ່ໂສ້ງຫັ້ນແຫຼະ. ໂລກຍຸກນີ້ກະອັນນັ້ນແຫຼະ. ໝູ່ບ້ານນີ້ຈະບໍ່ມີສັນຍານອິນເຕີເນັດມືຖື ໂທນີ້ຍາກໆນະ ຕ້ອງປີນຂຶ້ນພູຂຶ້ນເຂົາພຸ້ນແຫຼະ. ຊາວບ້ານສ່ວນໃຫຍ່ນັບຖືຜີ. ຜີນີ້ກໍຈະມີຜີປູ່ ຜີຍ່າ ຜີບັນພະບຸລຸດ ຜີເຈົ້າທີ່. ຄັນຊິວ່າແລ້ວກໍຜີເທວະດາລະ ເພິ່ນປົກປັກຮັກສາຄົນແຕ່ລະຄົນແຕ່ລະຄົນ. ໂອ້ໂທ້ ນ້ອຍໆເຮົາດີຂະໜາດເນາະ. ໄປລ່າເນື້ອນີ້ເກັ່ງຂະໜາດແລ້ວ ສະເໜ່ໝານແລ້ວນີ້. ໝູ່ບ້ານຍັງຄົງງຽບສະຫງົບ. ຊ່ວງກາງເວັນແບບນີ້ນີ້ ເຂົາເຈົ້າຈະອອກໄປຮົ້ວໄປສວນເບິດຍາມນີ້ນີ້. ບາງຄົນກະເລີ່ມຖາງປ່າຖາງສວນ ເປັນບ່ອນເພາະປູກຫຍັງຕ່າງໆຫັ້ນລະ ກຽມໄວ້ເພາະປູກເຂົ້າໄຮ່ ກຽມໄວ້ເພາະປູກສາລີ ເຂົ້າໂພດ. ສ່ວນຫຼາຍເຂົ້າໂພດສາລີຈະບໍ່ໄດ້ປູກຢູ່ໄຮ່ສູງ ຈະປູກແຕ່ ແຖວແຄມຮົ້ວນີ້ແຫຼະ ພໍໄດ້ກິນພາຍໃນຄອບຄົວເລັກໆນ້ອຍໆ. ສ່ວນຫຼາຍຈະປູກມັນຕົ້ນຫັ້ນແຫຼະເປັນສ່ວນໃຫຍ່, ເຂົ້າໄຮ່ ມັນຕົ້ນ ແລ້ວສວນກ້ວຍ ພືດສາມປະເພດ. ໂອ້ ເດັກນ້ອຍເປົ່າແກຂະໜົມ. ບັນຊວນ ສະບາຍດີ. ຢູ່ນີ້ເນາະເຮືອນເນາະ. ໂດຍ ເອົາ ເຮືອນເຈົ້າຢູ່ນີ້ບໍ່? ໂດຍ ແລ້ວເຮືອນຜູ້ໃດນີ້? ອັນນີ້ເຮືອນຜູ້ໃດນີ້? ເຮືອນເຂົາເຈົ້າ. ໂອ້ ອັນນີ້ລູກຫຼານເຈົ້າໝົດບໍ່ນີ້? ໂທ້ ຫຼາຍເນາະ ລູກຫຼານເນາະ ສອງ ສີ່ ຫ້າ ຫົກ ເຈັດຄົນ. ໂດຍ ອັນນີ້ກໍແມ່ນບໍ່ນີ້? ນີ້ຫຼານມັນບໍ່ນີ້? ເຈົ້າແຍະບໍ່ໄດ້. ອັນນີ້ຕາແມ່ນ ໂອ້ ຂອງເຂົາເຈົ້າ ຫຼານເຂົາເຈົ້າ ຢູ່ໃນແມ່ນໝົດບໍ່? ອັນນອກນີ້ກໍແມ່ນບໍ່? ໂອ້ ຕາແມ່ນເນາະ. ນີ້ກໍຕາແມ່ນ ສອງ ຫ້າຄົນເນາະ. ເຊີງເນາະ ຕະປອດ ຕະປອດເນາະ. ເອີ ຫົກຄົນ ຫຼານນັ້ນນະ ລູກຫຼານ ໂດຍ ຫົກຄົນ ຫຼານຫົກຄົນ ປາ ໂດຍ ໂດຍ ເອົາ ເອົາ ຂອບໃຈ ຂອບໃຈ. ແຖວນີ້ມີແຕ່ສວນບັກແຕງເບິດເດ້ ແຖວນີ້ເດ້ ສວນບັກແຕງ ສວນໃບຢາສູບ. ໂອ້ ພີ່ນ້ອງເອີຍ ໂອ້ໂທ້ ບັກແຕງກວາ ຜັກກາດ ໃບຢາສູບ ສາມຊະນິດ. ສ່ວນຫຼາຍເຂົາເຈົ້າຈະມັກປູກພືດລະດູການ ຕາມແຄມຫ້ວຍອັນນີ້ນະ. ອັນນີ້ຜັກກາດ ໂອ້ ອອກດອກຫຼາຍ ປານດອກໄມ້ ສວຍງາມຂະໜາດເລີຍ ເຫຼືອງເອື້ອໄອ້ດອກມັນ. ຜັກກາດຊອມດອກ ບໍ່ ຜັກກາດຫຍັງນີ້ ຜັກກາດລຸ້ນນີ້ ຜັກກາດນີ້ທົນໄດ໋. ເຂົາເຈົ້າມັກປູກຢູ່ໄຮ່ນີ້ກະ ໃນລະດູຝົນກໍບໍ່ໄດ້ຫົດ ລໍຖ້າແຕ່ຝົນຕົກໃສ່ກໍໂອເຄໄດ້ ພໍໄດ້ກິນນະ. ສາຍພັນນີ້ ສາຍພັນປູກຢູ່ໄຮ່ກໍໄດ້ ໄດ້ນີ້ໄດ້ ເຕັມເລີຍ ເຂົາເຈົ້າປູກ. ໂອ້ ໝູ່ບ້ານນີ້ດຸໝັ່ນຂະໜາດເລີຍເນາະ. ອັນນີ້ເປັນຂອງແຕ່ລະຄອບຄົວເດ້. ມື້ນີ້ມາກັບທີມງານອີກສອງຄົນ. ດອກມັນງາມຂະໜາດເລີຍ ປານດອກໄມ້ທີ່ປູກປະດັບໜ້າເຮືອນເລີຍ ພີ່ນ້ອງເອີຍ. ໂອ້ ສຸດຍອດ ສຸດຍອດພຸ້ນ ເຫັນແມງເຜິ້ງແມງຫຍັງຕອມ ສວຍງາມ. ທາງໜ້າປູກສາລີເຂົ້າໂພດ ສວຍງາມຕາມທ້ອງເລື່ອງເນາະ. ຕອນນີ້ແດດບົດໆມາເລີຍ ອາກາດລົມລື່ນດີ. ລະບົບໂຮງຮຽນຖືວ່າມີຕັ້ງແຕ່ ປ.1 ຮອດ ປ.4 ປ.5 ພຸ້ນລະ ເປັນໂຮງຮຽນປະຖົມສົມບູນປະຈຳໝູ່ບ້ານອາຫໍເນາະ. ຫຼາຍໆໝູ່ບ້ານຈະມາເຂົ້າຢູ່ໝູ່ບ້ານນີ້. ສຳລັບ ມ.1 ຫຼືວ່າມັດທະຍົມຈະໄປເຂົ້າຢູ່ບ້ານດົງ ຈະມີຕັ້ງແຕ່ມັດທະຍົມ ມ.1 ເຖິງ ມ.ປາຍເລີຍ ຢູ່ບ້ານດົງ. ໄປນີ້ປະມານ 10 ກິໂລແມັດ 10 ປາຍກິໂລແມັດນີ້ແຫຼະ ກໍບໍ່ໄກປານໃດເນາະ. ສຳລັບສຸກສາລາ ເປັນເຈັບເປັນໄຂ້ ອາດຈະມີການຢາວຢາ ປະສົມປະສານກັບການປິ່ນປົວໝໍຫຼວງເນາະ ຮັກສາໂດຍໝໍຫຼວງ. ຖ້າວ່າອາການຍັງບໍ່ທັນດີ ເຂົາເຈົ້າຈະນຳສົ່ງໂຮງໝໍ ນັ້ນກໍຄືສຸກສາລາຢູ່ເຂດບ້ານດົງ ໂຮງໝໍນ້ອຍຢູ່ບ້ານດົງ. ອັນນີ້ປະມານ 10 ຫຼັກ 15 ເນາະ ປະມານນັ້ນແຫຼະທຸກຄົນເດີ. ດຽວບາລັດຈະກຽມໂຕເດີນທາງຕໍ່ ຕິດຕາມເສັ້ນທາງການເດີນທາງຂອງບາລັດໄດ້ໃນຄລິບຖັດໄປເນາະ ໝູ່ບ້ານຖັດໄປ. ສຳລັບວິດີໂອນີ້ຂໍກ່າວຄຳວ່າ ສຳບາຍດີ ສະຫວັດດີ ບາຍບາຍ.